ເນາະພີ່ນ້ອງ ຫຼັງຈາກພີ່ນ້ອງເອີຍ ມາແຕ່ປາກເຊວ່າຊັ້ນຊະເນາະ ມາແຕ່ສົ່ງທາງນ້ອງອາເບີຍເພິ່ນ ກະນີ້ແຫຼະພີ່ນ້ອງເນາະ ກະຊິເຂົ້າໄປຈຸດສຸມ ເມືອຈຸດສຸມຄືເກົ່າຄືເດີມເນາະ ກະຄືພາລະກິດກະຍັງຄ້າງຍັງຄາຢູ່ພີ່ນ້ອງເນາະ ຈາກເຮືອນສອງແມ່ລູກເພິ່ນນັ້ນແຫຼະພີ່ນ້ອງ ບ່າວນ້ອຍກະມີພາລະກິດໄປເສີມໄປສ້າງສານຕໍ່ວ່າຊັ້ນຊະເນາະ ກະຕອນນີ້ກະທາງບ່າວນ້ອຍກະໄດ້ມາຮອດເມືອງຊົນແລ້ວພີ່ນ້ອງເນາະ. ເອົາ ກ່ອນອື່ນກໍຂໍກາບທັກທາຍສຳບາຍດີ ສຳບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ບໍ່ວ່າຊິຢູ່ໃກ້ຢູ່ໄກ ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທ ບໍ່ວ່າຊິເປັນພີ່ນ້ອງທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍຊຽງລາຍຄືເກົ່າຄືເດີມເດີພີ່ນ້ອງເດີ. ນີ້ແຫຼະພີ່ນ້ອງເອີຍ ຂົວເຊເນາະ ຂົວເຊ ອັນຢູ່ເຊຊັງຊອຍເນາະພີ່ນ້ອງເນາະ ຂົວເຊຊັງຊອຍຢູ່ເມືອງຊົນບູລີວ່າຊັ້ນຊະເນາະ ກຳລັງມຸ່ງໜ້າເຂົ້າໄປຈຸດສຸມພຸ້ນແຫຼະພີ່ນ້ອງເອີຍ. ອັນນີ້ກໍເປັນຫົນທາງຍາງເນາະ ເບິດນີ້ກໍຫົນທາງແດງພີ່ນ້ອງ ນີ້ກໍລັດປ່າລັດດົງໄປຄືເກົ່າຄືເດີມເນາະ ຕໍ່ຈາກນີ້ໄປກໍປະມານ 70 ກິໂລເນາະພີ່ນ້ອງ ຈາກແຕ່ເມືອງຊົນເຂົ້າໄປພຸ້ນແຫຼະ ບ້ານນ້ອງອາເບີຍເພິ່ນຈຸດສຸມເນາະ ກໍບໍ່ຮູ້ວ່າຫົນທາງເປັນຈັ່ງໃດ ຄູ່ມື້ນີ້ກໍຫຼາຍມື້ຫຼາຍວັນແລ້ວເນາະ ມາກໍໄດ້ພີ່ນ້ອງເອີຍ ຊິເປັນທິດລະມາບ້ານກໍໄດ້ ຝົນຕົກຝົນຮຳກໍຫົນທາງເຊາະເຈື່ອນ ຂົວຂາດຂົວເພພີ່ນ້ອງເນາະ ກໍຕິດຕາມກັນໄປເລື້ອຍໆພີ່ນ້ອງເນາະ. ໄປຊະພີ່ນ້ອງ ບໍ່ວ່າໄລຍະຫ່າງ ດຽວເຮົາເດີນທາງກັນເລີຍພີ່ນ້ອງເນາະ ໄປ. ນີ້ຄືອຸປະກອນພີ່ນ້ອງເນາະ ບ່າວນ້ອຍກໍໄດ້ຊື້ຂອງຢູ່ຂອງກິນ ກິນໄປນຳທາງ ຊື້ນ້ຳຊື້ໃນເນາະ ແລ້ວກໍເຄື່ອງອຸປະກອນພີ່ນ້ອງເອີຍ ນີ້ແຫຼະ ກໍວ່າຊິພາຍກໍມັນໜັກພີ່ນ້ອງເອີຍ ປົງໃສ່ທາງໜ້າເອົາເນາະ ວ່າຊິອອງເອົາ ໄປພີ່ນ້ອງເອີຍ ລຸຍກັນເລີຍ. ອັນນີ້ກໍເປັນຄາ ອັນອຸປະກອນບ່າວນ້ອຍແຂວນໃສ່ບ່າເອົາພີ່ນ້ອງເນາະ ພາຍເອົາພີ່ນ້ອງເອີຍ ອຸປະກອນຂອງບ່າວນ້ອຍກໍບໍ່ຮູ້ວ່າມັນຊິເປັນຈັ່ງໃດພີ່ນ້ອງ ຄັ້ງແລກເລີຍທີ່ໃຊ້. ຂົວເຊພີ່ນ້ອງເນາະ ໂອ້ ຕ້ອງພີ່ນ້ອງເອີຍ ໂອ້ ຂົວນີ້ໃຫຍ່ຂະໜາດພີ່ນ້ອງເນາະ. ສູງກໍສູງພີ່ນ້ອງເອີຍ. ໂອເຄພີ່ນ້ອງ ໂອ້ ທາງແດງແລ້ວບາດ. ດຽວໄປສັກພັກໜຶ່ງ ບ່າວນ້ອຍກໍຊິຈອດກິນເຂົ້າເນາະພີ່ນ້ອງເນາະ. ຕອນນີ້ກໍເປັນເວລາຢູ່ປະມານ 10 ໂມງກວ່າແລ້ວເນາະ 11 ໂມງເຄິ່ງ ຫຼືວ່າ 12 ໂມງກໍອາດຊິກິນເຂົ້າອີກເທື່ອໜຶ່ງເນາະ ປະມານນີ້ແຫຼະພີ່ນ້ອງເອີຍ. ໂອ້ ຊາວບ້ານເພິ່ນເລີ່ມກ່ຽວເຂົ້າແລ້ວເນາະ ເຫັນເຟືອງພີ່ນ້ອງເອີຍ ເຫັນເຟືອງເຕັມຫົນທາງເລີຍ. ເອົາໄມ້ມາອຶກເອົາບໍ່ ໄມ້ສະລາມມາອຶກເອົາ. ສະບາຍເພິ່ນ. ຕົ້ນຂຸມໄປໜ້ອຍ ຍຶກໆ ຍາກໆ ເນາະ ແຕ່ຂຸມ ຂຸມກໍບໍ່ຍອມຫຼັບຍອມນອນເລີຍ. ດຽວຮອດທາງຍາກໆ ກໍຊິພາຍເອົາ ໜັກໄປໜ້ອຍ ອຸປະກອນຫຼາຍ ຈັກເຄື່ອງກໍມີ. ເຮົາຊິໄປທາງລັດໄປໜ້ອຍເນາະ ໄປທາງລັດ ໄປທາງເຂດບ້ານບໍ່ຍາ ພີ່ນ້ອງເອີຍ ໄປທາງບ້ານນາເນາະ. ໄປເບິ່ງນີ້ມັນຈະໂຄ້ງ ພີ່ນ້ອງເອີຍ ໄປເບິ່ງຊ້າຍ ຕ້ອງແວ່ໄປເບິ່ງຂວາ ລັດປ່າລັດດົງໄປ ພີ່ນ້ອງເນາະ. ໂອ້ ຊາວບ້ານເພິ່ນກຳລັງປູທາງບໍ່ເນາະ. ໂອ້ ຖົມທາງ ພີ່ນ້ອງ ຖົມຂຸມທາງ ຊາວບ້ານເພິ່ນມາຊ່ອຍກັນເນາະ. ໂອເຄ ພີ່ນ້ອງ ດຽວໄປຮອດທາງອັນປ່າທາງດົງບໍ່ໜ້ອຍ ກໍຊິອັບເດດອີກເທື່ອໜຶ່ງເນາະ. ຕອນນີ້ກໍພັກໂທລະສັບກ່ອນ ພີ່ນ້ອງ ມັນແດດມັນຮ້ອນ. ໂອເຄ ເນາະ ພີ່ນ້ອງ ຕອນນີ້ກໍເຂົ້າມາຮອດສູ່ຫົນທາງຍາກແລ້ວ ພີ່ນ້ອງເນາະ. ຕອນນີ້ກໍ ໂອ້ ບັນຍາກາດ ພີ່ນ້ອງເນາະ ເຢັນດີ ງົວຄວາຍ ພີ່ນ້ອງເອີຍ ພຸ້ນ ຢູ່ໃນຮົ້ວໃນສວນເພິ່ນ ປົງເປັງປົງເປັງຢູ່ໝາກກະໂລງເນາະ. ກະມາຮອດສັກພັກໜຶ່ງ ເຄິ່ງທາງແລ້ວ ພີ່ນ້ອງເນາະ. ໃກ້ຊິຮອດແລ້ວແຫຼະ ປະມານ 40-50 ໂລນີ້ແຫຼະ ພີ່ນ້ອງເນາະ. ຕອນນີ້ກໍໄດ້ ໄປ ພີ່ນ້ອງ ລຸຍກັນເລີຍ. ໄປທາງຊ້າຍຫຼືໄປທາງຂວາດີ? ໂອເຄ ໄປທາງຂວາໄປແລ້ວ ພີ່ນ້ອງ ຈະບໍ່ໄປຂີ້ຕົມເນາະ. ໂອ້ ທາງຂາດແລ້ວ ພີ່ນ້ອງ ທາງ ທໍ່ອອກແລ້ວອັນໜຶ່ງເນາະ ທໍ່ອອກກໍໄດ້. ແດດມື້ນີ້ ພີ່ນ້ອງເອີຍເນາະ ຝົນບໍ່ໄດ້ຕົກມື້ນີ້ ໄຄແດ່ ຖ້າຕົກກໍຊິລຳບາກອີກເປັນຂັ້ນຕອນໜຶ່ງໄປແລ້ວເນາະ. ປາດໂທ້ ແດດອີ່ຫຼີ ພີ່ນ້ອງເອີຍເນາະ ໂພດໂພ. ດຽວເຕີມນ້ຳມັນຄົນກ່ອນ ພີ່ນ້ອງເອີຍເນາະ ດື່ມນ້ຳກ່ອນ. ປາດໂທ້ ໂຄດແດດເລີຍ ເຊົາຮົ່ມ ພີ່ນ້ອງເອີຍ. ໄປ ເດີນທາງຕໍ່ ພີ່ນ້ອງເນາະ. ພາຍຸຊິມາຕັນທາງບໍ່ຈັກ. ໂອ້ ເຈີໜັກແລ້ວພີ່ນ້ອງ ເຊິ່ງໜັກແລ້ວບາດນີ້ ໄປທາງໃດເດບາດ. ເຂົ້າທາງຂຸມພີ່ນ້ອງເອີຍເນາະ ເຂົ້າທາງແບບ ທາງເປັນດິນຊາຍ ນ້ຳເຊາະ ນ້ຳໄຫຼເຊາະມາເບິດເລີຍພີ່ນ້ອງ ແຖວນີ້ເນາະ. ຫົນທາງຈົນຂາດ ເປັນດິນຊາຍ. ໂອ້ ຈະໄດ້ທ່ຽວທາງນີ້. ປ່ຽນໃໝ່ຕະຫຼອດທາງກໍໄດ້ ນ້ຳເຊາະ ຕົ້ນໄມ້ຈົນຂາດຈົນຫັກ. າງນີ້ຝົນຕົກບໍ່ ຄືມີນ້ຳເນາະ ມີນ້ຳຢູ່ທາງນີ້ ຂຸມພ້ອມ. ໂທ້ ທາງ ຮຶບ ລົດໃຫຍ່ໄປໄດ້ເສີຍໂຕ ມີແຕ່ໝາກຫີນຈັ່ງໃດເນາະ ຕົມໝາກຫີນ. ໂອ້ ທາງຂາດກັນເນາະ ຕົວໜ້າ ໄດ້ຫຼີກລົງລຸ່ມ ທາງຂາດພີ່ນ້ອງເອີຍ. ໂອ້ ສູງຂະໜາດ. ຄົນອື່ນບໍ່ ໃສ່ຄົນອື່ນແຖວນີ້. ຝົນຕົກພີ່ນ້ອງ ບາດນີ້ຝົນຕົກລິນລົງມາແລ້ວ. ຝົນຕົກແລ້ວ ເລີ່ມຕົກແລ້ວບາດນີ້. ເພາະວ່າຊິເອົາໂທລະສັບເຂົ້າໄວ້ຖົງວ່າຊັ້ນພີ່ນ້ອງເນາະ. ຝົນຊິຕົກແລ້ວ ກະພຸ້ນແຫຼະພີ່ນ້ອງ ໄປພົບໄປເຈີກັນຢູ່ຈຸດສຸມ ຫຼືວ່າບ້ານນ້ອງອາເບີຍ ບ້ານແມ່ຄຳຕາ ນ້ອງແອນນາເພິ່ນເນາະ. ຕົກເພິ່ນເຮັດຫຍັງເດ້ນີ້ເນາະ ຈູດ ລັກຫົວ ຂາຍລັກຫົວເນາະ ກອງລັກຫົວຂາຍພີ່ນ້ອງເອີຍ. ກະທາງບ່າວນ້ອຍກຳລັງເດີນທາງໄປວ່າຊັ້ນເນາະ. ຕອນນີ້ກະຮອດພີ່ນ້ອງ ປະມານ 20-30 ກິໂລນີ້ແຫຼະພີ່ນ້ອງເນາະ ດຽວກໍຮອດ. ຕອນນີ້ກະບ່າວນ້ອຍກະຂໍຈົບຄລິບໄວ້ພຽງສ່ຳນີ້ກ່ອນ ເອົາໂທລະສັບເຂົ້າຖົງພີ່ນ້ອງເນາະ. ໂອເຄ ສະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.